ເວົ້ານຳອ້າຍແດ່. ແມ່ກໍເລີຍພາແຕ່ອອກແຕ່ວັດ ແລ້ວກໍໄປເລາະເບິ່ງດິນ. ດິນເຂົາເຈົ້າດຸດນະຫັ້ນເດ້ ເຂົາເຈົ້າຢາກຂາຍ ແຕ່ບໍ່ຮູ້ອັນນີ້ລູກເອີຍ. ເພິ່ນຢາກຂາຍບໍ່? ໂດຍ ແຕ່ເພິ່ນຢາກຂາຍ ເຈົ້າຂອງເພິ່ນນັ້ນ ເພິ່ນຍັງເມືອປາກຊ່ອງ ຈັກຊິຖາມ. ເຂົ້າໂຮງຮຽນນີ້ ຄືວ່າໄດ້ຍິນວ່າມີຄ່າເທີມ ຄ່າເທີມເທົ່າໃດ? ຄ່າເທີມຫັ້ນ ປີກາຍນີ້ຫັ້ນນະ 180,000 ລູກເອີຍ ປີນີ້ຍັງບໍ່ຮູ້. ຄ່າເທີມໃນປີກາຍນີ້ຫັ້ນ 180,000 ແມ່ໄປເສຍ 180,000 ກີບ. ແມ່ນ ຜູ້ນີ້ຫັ້ນ 180,000 ຜູ້ນີ້ກໍ 180,000 ແຕ່ປີນີ້ ສົມມຸດຮຽນນີ້ໄດ້ໃຊ້ຈັກຫົວ? ປະມານຫຼາຍຫົວເຕີບ ເພາະວ່າແຍກວິຊາ. ແຍກວິຊາແລ້ວບໍ່? ໂດຍ ໃນຄູບໍ່ໃຫ້ຮຽນລວມ. ສະໄໝແຕ່ກີ້ນີ້ຮຽນ ປ.5 ຍັງບໍ່ໄດ້ແຍກວິຊາໃດ ຍັງໃສ່ວິຊາດຽວ ປຶ້ມຫົວດຽວເລີຍແຕ່ກີ້. ແລ້ວດຽວນີ້ເພິ່ນແຍກວິຊາ. ອັນນີ້ອີນາງໃຊ້ຫັ້ນແບບນີ້ແມ່ນບໍ່? ແມ່ນ. ແຕ່ວ່າໃຫ້ຄູບອກວ່າໃຫ້ ແຕ່ອັນນີ້ຫັ້ນເພິ່ນເອົາໃຫ້. ປົກກະຕິຫັ້ນເພິ່ນບໍ່ໃຫ້ໃຊ້ແບບນີ້ ແຕ່ເຮັດແນວໃດມັນບໍ່ມີເດ້. ໂດຍ ກໍເລີຍ ເປັນຫຍັງເພິ່ນຄືບໍ່ໃຫ້ໃຊ້? ເພາະວ່າຜູ້ອຳນວຍການເພິ່ນແຈ້ງ ເພິ່ນແຈ້ງບອກວ່າບໍ່ໃຫ້ໃຊ້. ເອົ້າ ບັດນັກຮຽນບໍ່ມີເງິນຊື້ກໍຊິ ໂອ້ ເຂົາໃຫ້ອັນນີ້ກະ ແມ່ນ ລອກໝຸ່ນເບິດແຫຼະ. ຖ້າ ມັນຂາດແລ້ວ ຖ້າວ່າໄດ້ຕົວໃໝ່ນີ້ຊິມັກບໍ່ໝົດນີ້? ເອົາໝົດນີ້ບໍ່ ຫຼືໝົດໃດ? ບອກອ້າຍລູກ ບອກອ້າຍ ເອົາແບບນີ້ກໍໄດ້. ບໍ່ໃຫ້ພາຍໝົດນີ້ບໍ່? ລາວບໍ່ຊ່າງເວົ້າແທ້ ເອົາໜ້າໃນຄູໃໝ່ນະບ່າວເບິ່ງເບິ່ງດູ. ແນວໃດເນາະ ຄົນມັນທຸກມັນຍາກ ມັນບໍ່ມີໃຊ້ເນາະ ແລ້ວຊິໄປຫ້າມກັນແນວນີ້ມັນບໍ່ໄດ້ ພີ່ນ້ອງເອີຍ. ສ່ຳນາຍຄູບໍ່ໃຫ້ອັນນ້າບ່າວອັນໃສ່ເກີບອັນອີແຕະໄປຫັ້ນແລ້ວ. ອັນນີ້ກໍຄືກັນແຫຼະ ອັນນີ້ກໍ ເກີບອີແຕະນາຍຄູກໍບໍ່ໃຫ້ໃສ່. ບໍ່? ອັນນີ້ກໍຄືກັນແຫຼະ ເພິ່ນໃຫ້ໃສ່ ມື້ວັນຈັນກໍອັນເກີບທຳມະດານີ້ກໍບໍ່ໃຫ້ໃສ່ ໃຫ້ໃສ່ແຕ່ເກີບຂາວໄປ. ເຂົ້າໃຈເນາະ ມັນ ແມ່ນ ຄົນມັນບໍ່ມີເນາະແມ່ເນາະ. ມັນບໍ່ມີ ແມ່ນ ແມ່ນຢູ່ ກົດລະບຽບ ແຕ່ວ່າຄົນເຮົາມັນບໍ່ມີເດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງສອນກັບນ້ອງອອນເນາະ ພີ່ນ້ອງເນາະ ນ້ອງອອນກັບນ້ອງສອນ ປະມານນີ້ ພີ່ນ້ອງເອີຍ. ກະມື້ນີ້ທາງບ່າວນິວມີແນວມາຖາມທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ຖາມເລື່ອງການຮ່ຳຮຽນເນາະ ພີ່ນ້ອງເນາະ. ໄດ້ຍິນວ່າທາງແມ່ທາງພໍ່ເພິ່ນວ່າ ຖ້າເຂົ້າຮຽນກໍຕ້ອງໄດ້ເສຍຄ່າເທີມຫັ້ນນະ ແລະທາງແມ່ຮັກທາງບ່າວນິວຢູ່ຝັ່ງໄທເພິ່ນກະເລີຍຝາກມາຖາມວ່າ ຕ້ອງໄດ້ເສຍເທົ່າໃດເນາະ ພີ່ນ້ອງເນາະ ຕ້ອງໄດ້ເສຍເທົ່າໃດ ຕ້ອງມີຄ່າໃຊ້ຈ່າຍຫຍັງແດ່ເນາະ ພີ່ນ້ອງເນາະ. ກະມື້ນີ້ຊິເຂົ້າມາຖາມເບິ່ງມື້ນີ້ ເພື່ອແມ່ເພິ່ນຊ່ອຍໄດ້ເນາະ ພີ່ນ້ອງເນາະ. ແມ່ເພິ່ນຊ່ອຍໄດ້ເພິ່ນກະຊິຊ່ອຍ ແມ່ເພິ່ນວ່າ. ກະເປັນໃຜໄປບໍ່ໄດ້ນອກຈາກແມ່ພອນພັນເນາະ ພີ່ນ້ອງເນາະ ທາງຝັ່ງໄທກໍໄດ້. ທາງແມ່ພອນພັນເພິ່ນກະຊັບພອດມາໂດຍຕະຫຼອດເນາະ ພີ່ນ້ອງເນາະ ຫຼາຍຢ່າງຫຼາຍແນວເນາະ ພີ່ນ້ອງເນາະ. ກະລໍຕິດຕາມເບິ່ງນຳກັນເດີ ພີ່ນ້ອງເດີ ວ່າຊິເປັນແນວໃດເນາະ ພີ່ນ້ອງເນາະ. ຈັ່ງໃດກໍກາບທັກທາຍສະບາຍດີມາທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ ພີ່ນ້ອງເດີເນາະ. ສຽງບ່າວນິວກະບໍ່ປານໃດເດີມື້ນີ້ເດີ ພີ່ນ້ອງເດີເນາະ ເປັນຫວັດ ເປັນໄຂ້ຫວັດອີກແລ້ວ ພີ່ນ້ອງເອີຍເນາະ. ຍັງບໍ່ກິນຢາຢູ່ ຍັງບໍ່ໄດ້ກິນຢາ ກິນຢູກກິນຢາຢູ່ ພີ່ນ້ອງເອີຍ. ແລະມາກັບອ້າຍເມກສອງຄົນຄືເກົ່າ ພີ່ນ້ອງເອີຍ. ສະບາຍດີ ໂດຍ ດຽວໆ ຜັກອີນາງເອົາໃຫ້ຍັງບໍ່ລົງບໍ່? ເອົາລົງແລ້ວ ວ່າຢ້ານລືມເອົາລົງເລີຍ. ສອງໜຸ່ມ ພີ່ນ້ອງເອີຍ ມື້ນີ້ເປັນຫວັດໜຶ່ງ ພີ່ນ້ອງເອີຍເນາະ ບ່າວນິວເປັນຫວັດ ກໍບໍ່ເປັນຫຍັງດອກ ພີ່ນ້ອງເອີຍ. ມື້ນີ້ເຮົາຊິເດີນທາງນິດໜ້ອຍເນາະ. ແມ່ນ. ເຮົາຊິເດີນທາງ ຈັກຊິໄປທາງໃດ ລໍເບິ່ງທາງລູກພີ່ກ່ອນ. ຈັກຊິໄປທາງໃດແດ່. ເຮົາອອກມາກ່ອນ ແລ້ວກະຫຼັງຈາກນັ້ນກະເພິ່ນຊິອອກມາສົມທົບກັນ ແລ້ວກະເດີນທາງ. ໂດຍ ແຕ່ວ່າເຮົາແລ່ນອອກມາກ່ອນໝູ່ນະ ພີ່ນ້ອງເອີຍ ມື້ນີ້ ໂດຍ ອອກມາເຊົ້າ ພີ່ນ້ອງເອີຍ ມື້ນີ້. ໄປເດີ ເຮົາເຂົ້າໄປຫານ້ອງເພິ່ນກ່ອນ. ໂອເຄ. ໄປ ພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ ສະບາຍດີເດີ. ໃສ ໃຜເອົາຕຽງມາແຕ່ໃສອີກບາດນີ້? ຫາມແຕ່ຫັ້ນເດ້ມານີ້. ໂອ້ ດີ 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 ຄັກໆ. ແບບນີ້ແຫຼະ ຢ້ານຝົນຕົກເດ້ ພໍໄດ້ນັ່ງ. ໂດຍ ພໍໄດ້ຊົນເນາະ. ແມ່ນ. ໃສ ພາກັນກິນເຂົ້າກິນນ້ຳແລ້ວບໍ່? ເຊ ໃສ ແມ່ຂຶ້ນມານັ່ງດີໆເບິ່ງ ຖອຍໄປນະ ຖອຍໄປ. ຂຶ້ນມານັ່ງເບິ່ງ ຖາມ ມີເລື່ອງຢາກຖາມຢູ່. ເອີຍ ໃສ່ສິ້ນແຕ່ວານຍັງບໍ່ແກະຢູ່. ຫາກະໃສ່. ຫາກະລົງມາ ຂຶ້ນມາແຕ່ວັດເດ້ ໄປໃສ່ບາດ. ໂອ້ ໄປໃສ່ບາດ. ໂດຍ. ເອົາຫຍັງໄປໃສ່ບາດມື້ນີ້? ເອົາຂະໜົມ. ອ່ະ ຕິດຜູ້ກາງກໍໄດ້. ເອົາຂະໜົມໄປໃສ່ບາດ. ໂດຍ. ລົງວັດບໍ່ເຈົ້າກະນາງ? ຄືຢູ່ແບບນີ້ເນາະ ລົງວັດລົງວາ ຕັກບາດຢາດນ້ຳ ພີ່ນ້ອງເອີຍເນາະ. ລົງ ແຕ່ກີ້ກໍລົງໂດຍ. ບໍ່ມີເງິນກໍໃຊ້ແຕ່ຂະໜົມເຂົ້າ. ໂດຍ ເຮັດໄດ້ເນາະ ໃຈມັກ. ໂດຍ. ເຮັດທານເຮັດບຸນ ພີ່ນ້ອງເອີຍເນາະ ໃຫ້ທານ ພີ່ນ້ອງເອີຍ. ກິນເຂົ້າກັບຫຍັງນາງມື້ນີ້? ກິນຊີ້ນແຫ້ງຫັ້ນແຫຼະ. ແລ້ວກໍລວກໝີ່. ໂດຍ ຄືເວົ້າບໍ່ເປັນມື້ນີ້? ບໍ່ ຄືເວົ້າບໍ່ເປັນ ເປັນຫຍັງ? ເວົ້ານຳອ້າຍແມ່. ແມ່ກໍເລີຍພາແຕ່ອອກແຕ່ວັດ ແລ້ວກໍໄປເລາະເບິ່ງດິນ. ດິນເຂົາເຈົ້າດຸດນະຫັ້ນເດ້ ເຂົາເຈົ້າຢາກຂາຍ ແຕ່ບໍ່ຮູ້ອັນນີ້ລູກເອີຍ. ເພິ່ນຢາກຂາຍບໍ່? ໂດຍ ແຕ່ເພິ່ນຢາກຂາຍ ເຈົ້າຂອງເພິ່ນນັ້ນ ເພິ່ນຍັງເມືອປາກຊ່ອງ ຈັກສີ່ຫ້າມື້ແລ້ວເພິ່ນຊິມາ ເພິ່ນວ່າບໍ່ເຫິງດອກ. ໂດຍ. ແຕ່ບໍ່ຮູ້ວ່າເພິ່ນຊິຂາຍເທົ່າໃດຫັ້ນນະ. ອໍ ໂດຍ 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 ມີເພິ່ນດຸດ ເປັນດິນຈັດສັນບໍ່? ບໍ່ ແບບເພິ່ນຊື້ເດ້ ເພິ່ນຊື້ແຕ່ກີ້ຫະ. ເພິ່ນຊື້ແລ້ວບາດນີ້ຫັ້ນ ແບບຊຸມແຕ່ວ່າເພິ່ນບໍ່ຢາກຢູ່ ເພິ່ນແບບບໍ່ມີເງິນແດ່ ແລ້ວເພິ່ນຢາກຂາຍບາດນີ້ຫະ. ກໍກວ້າງເຕີບໄດ໋ ຄັນວ່າປູກເຮືອນກໍ ແຕ່ເພິ່ນບໍ່ຂາຍເບິດດອກ ເພິ່ນຊິຂາຍເອົາ ຫຍັບເຂົ້າໄປຫາ ພໍໄດ້ປັນ. ໂດຍ. ປະມານ 20 ຄູນ 10 ນີ້ແຫຼະ. 20 ຄູນ 10. ແມ່ນ. ໂອ້ ຄະແນນລາຄາບໍ່ແພງ ໄດ້ຢູ່ຊ່ຳນີ້ກະ. ໂດຍ. 20 ຄູນ 10 ກະຖາມວ່າກວ້າງບໍ່ ກໍບໍ່ ແຕ່ໄດ້ຍິນເຂົາເວົ້າອັນນີ້ຫະ ເພາະວ່າແມ່ກໍບໍ່ຮູ້ ເພາະວ່າໄດ້ຍິນເຂົາເວົ້າວ່າ ຄົນໃກ້ໆອັນນັ້ນ ເຂົາເວົ້າວ່າ ສົມມຸດວ່າມີເງິນ ເຂົາວ່າປັນນຳເຂົາປະມານຫ້າຫົກໝື່ນນີ້ກໍຊິໄດ້ຢູ່ ເຂົາເວົ້າແນວນີ້ຫັ້ນນະ. ແຕ່ເຂົາວ່າແຕ່ຊ່ຳນີ້ ຫ້າຫົກໝື່ນ. ແມ່ນ ແຕ່ເຈົ້າຂອງດິນຫັ້ນຍັງບໍ່ຮູ້. ໂດຍ. 20 ຄູນ 10 ຫ້າຫົກໝື່ນ ມັນກໍບໍ່ໄດ້ແລ້ວ ບໍ່ເປັນຕາເອົາ ແພງ. ເຂົາເວົ້າວ່າ ບາດນີ້ຫາ ຜູ້ໜຶ່ງຫັ້ນເວົ້າວ່າປະມານ 30,000 ນີ້ໄດ້ວ່າ. ຜູ້ໜຶ່ງຫັ້ນເວົ້າວ່າ ເຂົາລະເວົ້າວ່າເຂົາຢາກຂາຍ 30,000 ວ່າ 30,000 ແລ້ວເຂົາຢາກຂາຍວ່າ ແຕ່ຖ້າຟັງເບິ່ງ ເຈົ້າຂອງດິນຍັງບໍ່ມາ. ໂດຍ. ເຈົ້າຂອງດິນເມືອປາກຊ່ອງພຸ້ນ. ໄປແລ້ວ ຈັ່ງໄປເບິ່ງກໍໄດ້ ເພາະວ່າຕອນນີ້ເຮົາຍັງບໍ່ທັນມີງົບມີຫຍັງເດ້. ໂດຍ. ໄປແລ້ວຈັ່ງໄປເບິ່ງ ໄປເບິ່ງນຳກັນເນາະ ພີ່ນ້ອງເນາະ. ເພາະວ່າຄືເຮືອນນີ້ຫັ້ນ ໄດ້ຍິນເມື່ອວານນີ້ຫາ ອັນຊາວອັນນັ້ນ ຜູ້ຂີ່ລົດໄຟຟ້າຄັນສີເຫຼືອງໆ ອະ. ໂດຍ. ເພິ່ນມາບອກເມື່ອກີ້ນີ້ ເພິ່ນກໍເວົ້າວ່າ ເຈົ້າບໍ່ມັກບໍ່ ເພິ່ນວ່າ ອັນນັ້ນເຮືອນພໍ່ເຮົາຫາ ຢາກຂາຍ 200,000 ຂ້ອຍວ່າບໍ່ຮູ້ ຂ້ອຍວ່າແລ້ວແຕ່ເພິ່ນ ຄັນເພິ່ນຄິດເຫັນເພິ່ນຢາກຊື້ກໍແລ້ວແຕ່. ແຕ່ມັນແພງໂພດລູກເອີຍ ເພິ່ນຢາກໄດ້ 200,000 ບາດ ແຕ່ເຮົາຊິເອົາມາແຕ່ໃສ? ໂດຍ. ແຕ່ເຮືອນນະແບບເພິ່ນກໍ່ແລ້ວແລ້ວ ຍັງແຕ່ບໍ່ໄດ້ໂບກ. ເຮືອນຈັກເສົາອັນນັ້ນ? ບໍ່ຮູ້ຄືກັນອັນນີ້. ໃຫຍ່ເຕີບບໍ່? ກໍໃຫຍ່ເຕີບ ມີໜ້າບ້ານຫັ້ນ ມີໜ້າບ້ານນີ້. ໂດຍ. ເຮືອນນະໃຫຍ່ເຕີບບໍ່? ເຮືອນ ໃຫຍ່ເຕີບ ເຮືອນນະ ມີໄຜ່ມີໜາມ. ໂອ້. ເພາະວ່າເຂົາເຈົ້າເຮັດຮຽບຮ້ອຍແລ້ວ ຍັງບໍ່ໄດ້ໂບກຊື່ໆ ຫຼັງຄາກໍມີຄົບໝົດແລ້ວ. ແມ່ນ ເຂົາມຸງແລ້ວ. ໂອ້ ເຂົາຢູ່ແລ້ວນະ ຢູ່ແລ້ວ ບາດນີ້ເຂົາບໍ່ຢາກຢູ່ ບາດນີ້ ເພາະວ່າລູກເຂົາມີຄອບມີຄົວໝົດແລ້ວ. ໂດຍ. ແລ້ວບາດນີ້ຫັ້ນດິນພໍ່ ແລ້ວເຂົາກໍຍ້າຍອອກ ແລ້ວເຂົາ ພໍ່ຫັ້ນຢາກຂາຍ. ໂດຍ. ເນາະ ພີ່ນ້ອງເນາະ ເວົ້າເລື່ອງດິນເນາະ. ກະເຮົາຢາກຖາມວ່າ ເຂົ້າມ້ວນຫານາງນ້ອຍເພິ່ນກ່ອນເນາະ. ໂດຍ. ເຂົ້າໂຮງຮຽນນີ້ຄືວ່າໄດ້ຍິນວ່າມີຄ່າເທີມ ຄ່າເທີມເທົ່າໃດ? ຄ່າເທີມຫັ້ນ ປີກາຍນີ້ຫັ້ນນະ 180,000 ລູກເອີຍ ປີນີ້ຍັງບໍ່ຮູ້. ຄ່າເທີມໃນປີກາຍນີ້ຫັ້ນ 180,000 ແມ່ໄປເສຍ 180,000 ກີບ. ແມ່ນ ຜູ້ນີ້ຫັ້ນ 180,000 ຜູ້ນີ້ກໍ 180,000 ແຕ່ປີນີ້ຫັ້ນຍັງບໍ່ຮູ້ຄ່າເທີມຫັ້ນ ເພາະວ່າປີນີ້ຫັ້ນ ຜູ້ນີ້ຫັ້ນຂຶ້ນຫ້ອງ ປ.4 ຜູ້ນີ້ຫັ້ນຂຶ້ນຫ້ອງ ປ.3 ຫັ້ນນະ. ໂດຍ. ເພາະວ່າແມ່ຍັງບໍ່ຮູ້ອັນນີ້ ເພາະວ່າຍັງບໍ່ໄດ້ເຂົ້າ. ປະມານໄລ່ຖິ້ມກໍ 200,000 ເນາະ. ໂດຍ. 200,000 ຄົນລະ 300 ບາດ ພີ່ນ້ອງເອີຍເນາະ ຄ່າເທີມປີໜຶ່ງ ຄົນລະ 300 ບາດ. ແລ້ວກະປຶ້ມສໍມີແລ້ວບໍ່ນາງ? ບໍ່ມີ ຍັງບໍ່ມີ. ດຽວເຮົາຊິຖາມນ້ອງເພິ່ນກໍໄດ້. ມີແລ້ວບໍ່ນາງ? ຍັງ. ບໍ່ມີ ບໍ່ມີຈັກຫົວເລີຍ. ໂດຍ. ສົມມຸດຮຽນນີ້ໄດ້ໃຊ້ຈັກຫົວ? ປະມານຫຼາຍຫົວເຕີບ ເພາະວ່າແຍກວິຊາ. ແຍກວິຊາແລ້ວບໍ່? ໂດຍ. ນາຍຄູບໍ່ໃຫ້ຮຽນລວມ. ສະໄໝແຕ່ກີ້ນີ້ຮຽນ ປ.5 ຍັງບໍ່ໄດ້ແຍກວິຊາໃດ ຍັງໃສ່ວິຊາດຽວ ປຶ້ມຫົວດຽວເລີຍແຕ່ກີ້ ແລ້ວດຽວນີ້ເພິ່ນແຍກວິຊາ. ໂດຍ. ແລ້ວມັນມີຈັກວິຊາບັດນີ້ນະ ໃຫ້ເຮົາແຍກ? ວິຊາ ພາສາລາວ ສອງ ຄະນິດສາດ. ໂດຍ. ສອງ ຄະນິດສາດ ແລ້ວກໍສາມ ວິຊາວິທະຍາສາດ ຫົກ ຄຸນສົມບັດ. ຄຸນສົມບັດ ມາແຕ່ໃສຄຸນສົມບັດ? ຄຸນສົມບັດນີ້ກໍຮຽນ. ຄຸນສົມບັດນີ້ກໍຮຽນ. ຮຽນບໍ່? ເອົາ ຄຸນສົມບັດກໍຮຽນບັດນີ້. ໂດຍ. ມາໃໝ່ບໍ່? ໂດຍ. ເອົ້າ ມາໝົດໃໝ່ອີກແລ້ວ. ວິທະຍາສາດນີ້ອ້າຍກໍບໍ່ເຄີຍຮຽນ ຕອນຮຽນ ປ.1 ປ.2 ປ.3 ນີ້. ອັນນີ້ຮຽນເບິດເລີຍ. ແລ້ວກໍອັງກິດນຳ. ອັງກິດກໍມີລະ. ແຕ່ກີ້ນີ້ອັງກິດຕ້ອງ ປ.5 ຈັ່ງໄດ້ຮຽນແຫຼະ ພີ່ນ້ອງເອີຍ. ໄລ່ມາເບິ່ງ ໄລ່ມາເບິ່ງ ມີຫຍັງແດ່? ໜຶ່ງ ໜຶ່ງ ພາສາລາວ ສອງ ຄະນິດສາດ ສາມ ວິທະຍາສາດ ຫົກ ຫົກຫຍັງ? ຫາແຕ່ສາມຮອດຫົກເລີຍ. ສາມກໍສີ່ແຫຼະ. ສີ່ ສີ່ຫຍັງວະ? ສີ່ ຄຸນສົມບັດ ເອົາແຫຼະ. ຄຸນສົມບັດຍັງຕິ? ຍັງ ຍັງ ເອົາ ຄຸນສົມບັດ ຫ້າ ອັງກິດເດ້ມີລະ ຫ້າ ອັງກິດ ແລ້ວກະ ຫົກ ສ່ວນຫຼາຍກະຊິມີແບບ ກິລາມີບໍ່? ກິລາ ກິລາມີ ມີ. ຫົກ ກິລາ ເຈັດ ວຽກບ້ານ ວຽກບ້ານນີ້ ປຶ້ມວຽກບ້ານຕ່າງຫາກແມ່ນບໍ່? ໂດຍ. ປຶ້ມວຽກບ້ານຕ້ອງວິຊາລະອັນແມ່ນບໍ່? ໂດຍ. ປຶ້ມວຽກບ້ານເຈັດອັນນີ້ ເຈັດອັນກໍ ເຈັດເຈັດກໍ 14 ຄົນໜຶ່ງໃຊ້ 14 ຫົວ. ພີ່ນ້ອງເອີຍເນາະ ນ້ອງຜູ້ໜຶ່ງນີ້ໃຊ້ 14 ຫົວ ຜູ້ນີ້ໃຊ້ 14 ຫົວ ບິກນີ້ຄົນລະຫ້າກ້ານພໍບໍ່? ພໍ. ພໍ. ໄມ້ບັນທັດໄດ້ໃຊ້ບໍ່? ໃຊ້. ຄົນລະອັນເນາະ ໄມ້ບັນທັດເນາະ. ແລ້ວກະໃຊ້ບິກຫຼືໃຊ້ສໍດຽວນີ້? ໃຊ້ບິກ. ໃຊ້ບິກແຫຼະ. ໂດຍ. ໂອ້ ປ.3 ໃຊ້ບິກ. ປ.3 ໃຊ້ບິກແລ້ວ. ໂດຍ. ກະຕ້ອງໄດ້ມີຢາງລົບບິກພ້ອມບາດນີ້. ໂດຍ. ແລ້ວກະເບິ່ງເດີ ເບິ່ງເດີ ຄິດເບິ່ງກ່ອນພີ່ນ້ອງເອີຍ. ໄດ້ໃຊ້ບໍ່ວົງວຽນ? ໃຊ້. ຍັງໄດ້ໃຊ້ຢູ່ບໍ່? ໂດຍ. ເວລາຮຽນຄະນິດສາດ ນາຍຄູແບບໃຫ້ເອົາຂຶ້ນມາໜ້າໂຕະ. ໂອ້ ວົງວຽນຫັ້ນໃດ໋. ໂດຍ. ສົມມຸດແຕ່ກີ້ເຈົ້າຮຽນ ເຈົ້າບໍ່ມີ ເຈົ້າເຮັດແນວໃດຊະ? ກະຢືມຂອງໝູ່. ໃຜບໍ່ມີ ໃຫ້ເອົາຂຶ້ນມາໜ້າໂຕະ ຄະແນນໝູ່ຄົນໃດບໍ່ມີ ແລ້ວກະແບ່ງກັນ. ໂດຍ. ໃຫ້ກັນຢືມ. ຖ້າວ່າອ້າຍມີງົບ ອ້າຍຊື້ໃໝ່ເປັນຊຸດເລີຍ. ຖ້າວ່າອ້າຍມີງົບເດີ ອ້າຍຊື້ໃໝ່ເປັນຊຸດ ມັນມີຄົບຊຸດເລີຍຫັ້ນນະ. ແລະບັດນີ້ກະເປົາຮຽນມີແລ້ວບໍ່? ກະເປົາຮຽນ ຍັງ. ຍັງ. ໂຕເກົ່າເດຊະ? ໂຕເກົ່າກະຂາດ. ຂາດແຫຼະ. ໂດຍ. ເອົາໃໝ່ນະບ່າວເບິ່ງໄດ້ບໍ່ ໂຕເກົ່າເຈົ້າ? ໂດຍ. ແມ່ໄປເອົາມາໃຫ້ກໍໄດ້ ແມ່ຍ່າງໄປເອົາມາໃຫ້ກໍໄດ້. ສີມ່ວງອະ. ມີຄົນລະອັນນະບໍ່? ບໍ່ມີ ນາງອັນໃດມັນໃສ່ກະເປົາອັນນັ້ນ. ໂອ້ ລາວໃສ່ກະເປົາພາຍແບບພາຍຢູ່ໃນບ່າ. ໂອ້ ແຕ່ວ່າອັນກະເປົາຂອງອັນ ແລະອັນສີມ່ວງນະ ພາຍແບບນີ້ນະ ຂອງເຈົ້າບໍ່? ເຂົາເອົາໃຫ້. ເຂົາເຈົ້າເອົາໃຫ້. ໂດຍ. ແຕ່ວ່າມັນຢາກຂາດແລ້ວ. ໂດຍ. ແລະອີນາງນີ້ພາຍກະເປົາແບບໃສ່ແບບບ່າວຕູນນະບໍ່? ພາຍທາງຂ້າງນະບໍ່? ພາຍທາງຂ້າງຊື່ໆລົງມາ. ເອີ ແລ້ວກະຂາດໄປແລ້ວ. ໂດຍ ບໍ່ແມ່ນກະເປົານັກຮຽນນະພີ່ນ້ອງເນາະ ເປັນກະເປົາແບບໂທລະສັບນະ ເຮົາຊື້ໂທລະສັບໃໝ່ແລ້ວເພິ່ນແຖມມານຳໂທລະສັບຫັ້ນນະ ແມ່ນບໍ່? ກະເປົາຫູຫິ້ວສອງອັນນະແມ່ນບໍ່? ໂດຍ. ເອີໆ ອີກອັນ ເອົ້າ ບໍ່ແມ່ນ ກະເປົານີ້ລູກເອີຍ. ເອີ ແຕ່ວ່າມັນ ບໍ່ແມ່ນສີດຳນະ. ເອີ ອັນນີ້ຫັ້ນບໍ່ແມ່ນ ອັນນີ້ກໍເຂົາເຈົ້າເອົາໃຫ້ ອັນນີ້ ແຕ່ເພິ່ນໃຊ້ນີ້ມັນບໍ່ມີເດ້. ໂດຍ ອັນນີ້ນາງໃຊ້ແບບນີ້ແມ່ນບໍ່? ແມ່ນ. ແຕ່ວ່າໃຫ້ຄູບອກວ່າໃຫ້ ແຕ່ອັນນີ້ຫັ້ນເພິ່ນເອົາໃຫ້ ເອີ ປົກກະຕິຫັ້ນເພິ່ນບໍ່ໃຫ້ໃຊ້ແບບນີ້ ແຕ່ເຮັດແນວໃດມັນບໍ່ມີເດ້. ໂດຍ ກໍເລີຍ ເອົາ ເປັນຫຍັງເພິ່ນຄືບໍ່ໃຫ້ໃສ່? ເພາະວ່າຜູ້ອຳນວຍການເພິ່ນແຈ້ງບອກວ່າບໍ່ໃຫ້ໃສ່. ເອົ້າ ບັດນັກຮຽນບໍ່ມີເງິນຊື້ກໍຊິໃຫ້ໃສ່ຊັ້ນບໍ? ໃຫ້ນາຍຄູມາຊື້ໃຫ້ແດ່ແມ້. ເອີ ໄປບອກນາຍຄູມາຊື້ໃຫ້. ແນວໃດຄົນມັນບໍ່ມີເນາະ. ຊ່າງເວົ້າແທ້ນາຍຄູນີ້. ອ້າຍຮ້າຍເດ້ອ້າຍ. ນີ້ພີ່ນ້ອງເອີຍ ໂອ້ ເຂົາໃຫ້ອັນນີ້ກະ ແມ່ນ ລອກໝຸ່ນເບິດແຫຼະ. ຖ້າ ມັນຂາດແລ້ວ ຖ້າວ່າໄດ້ຕົວໃໝ່ນີ້ຊິມັກບໍ່ໝົດນີ້? ເອົາໝົດນີ້ບໍ່ ຫຼືໝົດໃດ? ບອກອ້າຍລູກ ບອກອ້າຍ. ເອົາແບບນີ້ກໍໄດ້. ມັກໝົດນີ້ບໍ່? ລາບູບູບໍ່? ເອີ ໃຜເອົາໃຫ້ລາບູບູເຈົ້ານີ້? ບໍ່ນະ ບໍ່ແມ່ນກະເປົາອັນແມ່ຕົ້ນກ້າບໍ່ອັນນີ້? ແມ່ນແຫຼະ ແມ່ຕົ້ນກ້າເອົາໃຫ້ ສາວເອເອົາໃຫ້ ສາວເອເອົາໃຫ້ ກະເປົາ ຂາດໝຸ່ນໝົດແຫຼະພີ່ນ້ອງເອີຍ. ເອີ ພີ່ນ້ອງເອີຍເນາະ ກະຂາດໝຸ່ນໝົດແລ້ວພຸ້ນ. ຈະພາຍແບບນີ້ໄປໂຮງຮຽນບໍ່ອາຍໝູ່ບໍ່ນະ? ບໍ່ ອາຍຢູ່ ອາຍຢູ່ ອາຍເລີຍເຮັດແນວໃດໄດ້ເນາະ ເຮົາມັນບໍ່ມີເນາະ. ຢ່າໄປພັງ ແຕ່ມື້ນະ ພາຍກະເປົາແບບນີ້ໄປແລ້ວນາຍຄູຮ້າຍ. ຮ້າຍບໍ່? ໂດຍ. ເອີ ພາຍແບບນີ້ໄດ້ ໂດຍ. ແບບນີ້ຫະ ເອົ້າ ນາຍຄູບອກວ່າບໍ່ໃຫ້ພາຍ ບໍ່ໃຫ້ພາຍ. ຊ່າງເວົ້າແທ້ ເອົາໜ້ານາຍຄູມາໃຫ້ນ້າບ່າວເບິ່ງເບິ່ງດູ. ແນວໃດເນາະ ຄົນມັນທຸກມັນຍາກ ມັນບໍ່ມີໃສ່ເນາະ ແລ້ວຊິໄປຫ້າມກັນແນວນີ້ມັນບໍ່ໄດ້ພີ່ນ້ອງເອີຍ. ກົດລະບຽບ ແຕ່ວ່າຄົນເຮົາມັນບໍ່ມີເດ້ພີ່ນ້ອງເອີຍ ມັນຈຳເປັນນະ ນາຍຄູກໍຕ້ອງເບິ່ງແດ່ເນາະ ຕ້ອງເບິ່ງ ແລ້ວກະນາຍຄູ ຫຼືວ່າໂຮງຮຽນມັນຕ້ອງມີເງິນກອງກາງ ກໍຕ້ອງຊ່ວຍເນາະພີ່ນ້ອງເນາະ. ບໍ່ໄດ້ເບິ່ງເດ້ ເພາະວ່າຊາແມ່ໄປນີ້ແບບຕ້ອງການວ່າ ເອີ ເງິນເດີ ເກັບນັ້ນເກັບນັ້ນເກັບນີ້ ເກັບນັ້ນເກັບນີ້ ກະບໍ່ມີ ແມ່ກະໄປຫາຢືມຫາກູ້ໄດ໋ ໂອ້ ຫາໄດ້ ຈົນໄດ້ເດ້. ໂດຍ. ແບບຄືຂອງຂວັນນີ້ຫັ້ນ ແບບສັ່ງໂລດນີ້ ເທົ່ານັ້ນເທົ່ານີ້ນີ້ ໃຫ້ຊື້ນີ້. ຢ່າແຫຼະ ຢ່າແຫຼະ ບໍ່ເວົ້າກໍຢາກ ໂດຍ ຈັກໜ່ອຍເພິ່ນເບິ່ງຄລິບເພິ່ນຊິຄຽດ. ແຕ່ກໍຢາກໃຫ້ແຍກແຍະແດ່ ລູກຄົນມີກັບລູກຄົນຈົນຊະເນາະ ເວົ້າແບບນີ້ຊະພີ່ນ້ອງເອີຍ. ມັນກະບໍ່ມີເດ້ ແມ້ແຕ່ກະເປົາໃສ່ມັນຍັງບໍ່ມີອະພີ່ນ້ອງ ເຮັດແນວໃດ ບັງຄັບໃຫ້ນ້ອງເພິ່ນ. ສະໄໝອ້າຍນີ້ ມ້ວຍ ຍັງເປັນແບບນີ້ ນ້າບ່າວບໍ່ໃສ່ຮອດກະເປົາ ຖືແຕ່ປຶ້ມຍ່າງແບກຫາມໄປເລີຍ. ເອີ ຄັນນາຍຄູຫ້າມ ມັນບໍ່ໃສ່ເກີບອີບແຕະ ເຮັດໄດ້ ມັນບໍ່ມີເງິນຊື້ຄືໝູ່ເນາະ ໝູ່ລະມີແຕ່ຄົນລວຍໆ. ເອີ ເຮົາກໍບໍ່ແມ່ນຄົນລວຍຄົນມີໄດ໋ແມ່ເອີຍ. ໂດຍ. ແຕ່ກີ້ນີ້ນະ ໝູ່ຄູ່ນີ້ມີແຕ່ລູກຄົນມີຄົນລວຍ ຮ້ານຄ້າໃຫຍ່ໆ. ໂດຍ. ອາຈານຫຍັງກະພຸ້ນແຫຼະ ໄປເອົາໃຈໃສ່ພຸ້ນແຫຼະ. ແມ່ນ. ໝວດລວຍໆພຸ້ນແຫຼະ. ແມ່ນ. ເອີ ແລະຍາມຢາກໃຊ້ວຽກແຫຼະ ມາຫາບັກຂີ້ທຸກນີ້ແຫຼະແມ່ເອີຍ. ເອີ ມັນຢາກເປັນແນວນັ້ນ. ອັນນີ້ກໍຄືກັນນັ້ນແຫຼະ ລູກເອີຍ ໄປໂຮງຮຽນກະໝູ່ຄູ່ກະອອກເມືອໝົດ ອັນນີ້ກະເກັບຖົງຢາງຂີ້ເຫຍື້ອ ເອີ ປັດອະນາໄມແລ້ວຜູ້ດຽວ. ໂດຍ. ອັນນີ້ກະຕາກແດດຫວ່າງຫັ້ນມາຈົນເປັນວິນ ຈະວ່າ. ນັ້ນແຫຼະ ມັນ ນາຍຄູໃສ່ເກັບຂີ້ເຫຍື້ອ. ຈະປາກໜ້ອຍ ນາຍຄູຊິຮ້າຍ. ເອີ ອ້າຍນີ້ເວົ້າໄດ້ ອ້າຍເຊົາຮຽນແຫຼະ ເຈົ້າຍັງຊິເມືອຮຽນຢູ່. ເອີ ຢ່າປາກ ຢ່າປາກ ເຮັດແນວໃດຊະເນາະ. ພີ່ນ້ອງເອີຍ ເດັກນ້ອຍບໍ່ຂີ້ຕົວະດອກ ເບິ່ງນີ້ ເພາະວ່າເຂົ້າໃຈເລີຍນະ ພີ່ນ້ອງເອີຍເນາະ ຄົນລວຍກັບຄົນຈົນມັນຊິຢາກ ນາຍຄູຜູ້ດີກໍດີ ພີ່ນ້ອງເອີຍເນາະ ນາຍຄູຜູ້ດີ ອາຈານທີ່ດີກໍມີ ເພິ່ນຄອຍຊັບພອດເຮົາກໍມີຢູ່ເນາະ ພີ່ນ້ອງເນາະ. ແຕ່ອາຈານທີ່ບໍ່ເຂົ້າໃຈ ຫຼືວ່ານາຍຄູທີ່ວ່າ ເຫັນແກ່ໄດ້ຫັ້ນນະ ພີ່ນ້ອງເອີຍເນາະ. ມັນກະມີ ບ່ອນນະກະມີເນາະ ຄົນດີກະມີຫຼາຍ ຄົນບໍ່ດີກະມີສ່ວນໜຶ່ງ ພີ່ນ້ອງເອີຍ. ກະນີ້ແຫຼະເນາະ ພີ່ນ້ອງເນາະ ກະບໍ່ວ່າໃຜນະ ພີ່ນ້ອງເນາະ ແຕ່ວ່າບາດນີ້ຕິດໃຈ ແຕ່ວ່າບໍ່ໃຫ້ພາຍກະເປົານີ້ໄປຫັ້ນນະ. ນີ້ບໍ່ໃຫ້ພາຍກະເປົາ ດຽວນີ້ຈັບເບິ່ງດູນາງ ຈັບໂຊໃຫ້ນ້າບ່າວເບິ່ງດູ. ເປັນຫຍັງເພິ່ນຈຶ່ງບໍ່ໃຫ້ເອົາໄປ ມັນກະກະເປົາຄືກັນ ບໍ່ ນ້າບ່າວງົງຕົວນີ້ແຫຼະ. ເພາະວ່າມັນບໍ່ແມ່ນກະເປົານັກຮຽນ. ບໍ່ແມ່ນກະເປົານັກຮຽນ. ໂດຍ. ເວົ້າງ່າຍຢາກໃຫ້ໃຊ້ແບບນີ້. ໂດຍ. ຈັບເບິ່ງນະ ຢາກໃຫ້ໃຊ້ແບບນີ້. ບອກນາຍຄູເຈົ້າເດີ ຂ້ານ້ອຍມີໃຊ້ສ່ຳນີ້ກໍບຸນຫົວຂ້ານ້ອຍຫຼາຍແລ້ວບາດນີ້. ຖ້ານາຍຄູຢາກໃຫ້ຂ້ານ້ອຍໃສ່ງາມໆ ແລ້ວກະຊື້ຂ້ານ້ອຍແດ່ບາດນີ້ ຂ້ານ້ອຍມັນທຸກມັນຍາກບາດນີ້ ເຮັດແນວໃດຊັ້ນນະ ມັນຈຳເປັນ. ມັນບໍ່ມີເງິນບໍ່ມີຄຳ ແຕ່ຢາກຮ່ຳຢາກຮຽນ ຢາກມີຄວາມຮູ້ນີ້ແລ້ວ ອັນນີ້ອາໄສນາຍຄູນີ້ແຫຼະ. ມັນກະ ເຮັດແນວໃດຊັ້ນນະ ພີ່ນ້ອງເອີຍ. ໝູນຂາດອຸ້ຍໆໝົດເລີຍ ອີຫຍັງ. ຖ້ານ້າບ່າວຖືກເລກອັນຫົກໂຕກັນເດີ ນ້າບ່າວຊື້ໃຫ້ໃໝ່ໝົດເລີຍໂລດ. ຈັກຄືນນີ້ຫັ້ນ. ຮະ? ຄັນແປໄດ້ກະແປເດີ ຄັນເອົາໄດ້ກະເອົາ ຄັນເອົາບໍ່ໄດ້ກະແມ່ກະບໍ່ໄດ້ວ່າແນວໃດ. ໂດຍ. ເພາະວ່າຄືນນີ້ຫັ້ນພັນວ່າ ອັນຄົນແຖວບ້ານຫັ້ນຕາຍ. ໂດຍ. ຕາຍແລ້ວເຂົາເອົາໄປຈູດ. ໂດຍ. ກອງຟອນນະສູງຈົນຖ້ວມຫົວພຸ້ນ. ໂອ້. ກອງຟອນຫັ້ນ ແລ້ວກະຄົນຫັ້ນໄປຈູດນະ ກະລຽນແຖວເປັນແຖວ. ໂດຍ. ເໝືອນເລກງູໄປຈັງແມ່? ຈັກເດ້. ແມ່ກໍບໍ່ຮູ້ຄືກັນອັນນີ້. ຕອນຊິແຈ້ງນີ້ນະ ຫວ່າງ 4 ໂມງນີ້. ໂດຍ. ຫວ່າງ 4 ໂມງນີ້ 4 ໂມງເຊົ້າ. ໂດຍ. ເພາະວ່າຜູ້ມັນເອົາໄດ້ຫັ້ນກໍໄດ້ໄດ໋ ບາງຫັ້ນກໍແມ່ພັນວ່າຍັງ ເຂົາເຈົ້າຊື້ເລກປາເຂົາກໍຍັງຖືກ ແຕ່ເຂົາບໍ່ໄດ້ເອົາເງິນໃຫ້ແມ່ຈັກກີບ. ໂດຍ. ເງິນເຮງເຂົາກໍບໍ່ໄດ້ໃຫ້. ໂດຍ. ຢ່າມັນແຫຼະ ເຮັດໄດ້ຊະ. ອັນນີ້ໃຫ້ແມ່ພັນເມື່ອຄືນ. ໂດຍ. ພັນວ່າຄົນແຖວບ້ານມັນຕາຍ ຜູ້ຍິງຕາຍ. ໄດ້ແຫຼະ ຢ່າມັນ ບໍ່ເອົາດອກເລກເຮົານະ. ບໍ່ລວຍຍ້ອນເລກດອກ. ວ່າເພິ່ນຊິເວົ້າ ພີ່ນ້ອງເອີຍ. ເຂົາບໍ່ເຄີຍຊື້ ແມ່ຈະບໍ່ເຄີຍຊື້ເລກ. ຊື້ບໍ່ເປັນເຮົານະ. ເປັນອັນນີ້ຄືກັນ. ເຮົາມື້ເຮົາບໍ່ມີ ຄິດບໍ່ອອກ ຊອກບໍ່ເຂົ້າ ຈັ່ງຊື້. ເຫັນແບບເດັດໆ ອີ່ຫຼີຈັ່ງຊື້. ແມ່ນ. ຊື້ໂຕດຽວນັ້ນແຫຼະ ບໍ່ໄດ້ຊື້ໄປທາງໃໝ່ນະ. ໂອ້ ອັນນີ້ຄືກັນແຫຼະ. ມັນຊື້ບໍ່ເປັນ ພີ່ນ້ອງ. ແລະເຮັດຄິດຈັ່ງໃດ ອັນນາຍຄູເພິ່ນເວົ້ານີ້ໃຫ້ເຈົ້າແນວນັ້ນວ່າ ບໍ່ໃຫ້ເຈົ້າໃສ່ກະເປົານີ້ໄປໂຮງຮຽນ ເຈົ້າຄິດແນວໃດບາດນີ້? ກະບໍ່ໄດ້ຄິດ. ບໍ່ໄດ້ຄິດຫຍັງ ຕາມພາສາເດັກນ້ອຍເນາະ ມັນບໍ່ຮູ້ຈັກດອກເນາະ ແມ່ນເນາະ. ມີແຕ່ວ່າເຂົາເອົາໃຫ້ແລ້ວກໍພາຍ ແລ້ວບໍ່ຮູ້ຫຍັງ ແລ້ວກໍບໍ່ມີ. ໂດຍ. ມາກັບແມ່ກັບພໍ່ແມ່ກໍທຸກເດ້. ໂດຍ. ແບບຄືເຫັນເຂົາເຈົ້າ ກໍນ້ອຍໃຈເລີຍເນາະ ເພິ່ນເວົ້າໃສ່ລູກແບບນີ້ເນາະ. ນ້ອຍໃຈຫັ້ນແຫຼະລູກເອີຍ. ໂດຍ. ແຕ່ເຮັດໄດ້ແມ່ກໍບໍ່ມີ ແບບຄືເຫັນໝູ່ຂີ່ລົດໄປພານີ້ໄປນີ້ຫະ. ແບບໝູ່ຮູ້ຈັກກັນນີ້ຂີ່ລົດໄປ ເຂົາກໍຍ່າງ. ໂດຍ. ຍ່າງແລ້ວເຂົາກໍເວົ້າວ່າ ຊົມນຳໜ້າແດ່ລູກອີຂີ້ທຸກ ດິນຢາກຢູ່ກໍບໍ່ມີ ຢູ່ກໍຢູ່ເຮືອນຕູ້. ໂດຍ. ລົດຊິຂີ່ໄປໂຮງຮຽນກໍບໍ່ມີ. ສະປະປີແລະເພິ່ນເວົ້າ ໂດຍ ມາແລ້ວກໍມາເລົ່າໃຫ້ແມ່ຟັງ ແລ້ວແມ່ກໍນ້ອຍໃຈແຫຼະລູກເອີຍ ຢ່າມັນ ເຮົາບໍ່ມີ. ໂດຍ. ຢ່າແຫຼະ ສູ້ໆ. ຕາມຜູ້ເປັນແມ່ເປັນພໍ່ເພິ່ນແຫຼະເນາະ. ແມ່ນ. ມັນແມ່ນຢູ່ຄຳວ່າເດັກນ້ອຍ ແຕ່ວ່າມັນຕຳໃຈແຫຼະ ພີ່ນ້ອງເນາະ. ແມ່ນ ຕຳຫັ້ນແຫຼະ. ຄຳເວົ້າເດັກນ້ອຍ ເວົ້າໃສ່ເດັກນ້ອຍມັນກະ ແຕ່ຈຳເປັນແຫຼະລູກເອີຍ ເຮັດແນວໃດເຮົາກໍບໍ່ມີເດ້. ສຸດແຕ່ວ່າຫາແຫຼະ. ໂດຍ. ຄືນີ້ຫາ ຄັນວ່າມື້ໃດແດດນີ້ຫັ້ນ ແມ່ນີ້ກໍຊິໄປຕາງຫຍ້າ ຄັນວ່າ ໂດຍ ລູກມາກໍເຫັນແຕ່ນ້ອງສອງຄົນນີ້ແຫຼະຢູ່. ແມ່ ໂດຍ ຊິໄປຖາງຫຍ້າ. ທາງຫຍ້າຮັບຈ້າງບໍ່? ແມ່ນ ທາງຫຍ້າຮັບຈ້າງ ເພາະວ່າແມ່ບໍ່ໄດ້ຢູ່ ແມ່ເຄີຍໄປ ໄດ້ໄປຕະຫຼອດໄດ໋. ອັນນີ້ເຫັນວ່າຢູ່ນີ້ຝົນຕົກໄດ໋ ຄັນຝົນບໍ່ຕົກນີ້ຫັ້ນ ສົມມຸດວ່າລູກມານີ້ກໍບໍ່ໄດ້ເຫັນ ເຫັນແຕ່ນ້ອງສອງຄົນນີ້ແຫຼະເຝົ້າເຮືອນນີ້. ໂດຍ ບໍ່ໃຫ້ປະແລ້ວ ຄືນນີ້ແຮ່ງແຕກແລ້ວເຂົ້າ. ເຂົ້າຫ້າ ຈັກສອບແລ້ວດຽວນີ້? ຫ້າສອບ. ຫ້າສອບ. ແມ່ນ. ເຮົາໃຫ້ສອບໜຶ່ງ ບ່າວລີ ໂດຍ ມາໃຫ້ສອບໜຶ່ງບໍ່? ໂດຍ ບ່າວຕຽງໃຫ້ສອບໜຶ່ງ. ໂດຍ ແລ້ວກໍ ບ່າວຕຽງໃຫ້ສອງສອບ ບ່າວຕຽງ. ບ່າວຕຽງໃຫ້ສອງສອບ ບ່າວຈັນອີກສອບໜຶ່ງ. ເພາະວ່າບໍ່ໄດ້ປະລູກເອີຍ ເພາະວ່າແມ່ຫັ້ນຢ້ານຄົນ ກໍວ່າເຮືອນແບບນີ້ເດ້ ບາງເທື່ອເຂົາຂຶ້ນມາແບກເອົາ ແມ່ກໍບໍ່ໄດ້ກິນແລ້ວ. ໂດຍ ແລະສົມມຸດວ່າລູກໄປໂຮງຮຽນນີ້ກໍໃຫ້ແຕ່ພໍ່ແລະໄປ ແມ່ກໍຢູ່ເຮືອນ. ບໍ່ມີໃຜເດ້ບາດນີ້ ສົມມຸດວ່າໄປເບິດນີ້ ເຂົາກໍຮຸບໄປເບິດແຫຼະເຂົ້າຫັ້ນ. ໂດຍ ເຂົາແບກໄປຂາຍ. ແມ່ນ ກິນເນາະ. ແລ້ວບາດນີ້ເຈົ້າຊິໄປຫາຢູ່ໃສບາດນີ້ ໂຕແຮ່ງທຸກ. ໂດຍ ອັນນີ້ໃຄແນ່ ເຂົາວ່າ ເຂົ້າກິນມີແລ້ວ ເຮົາກໍຫາແຕ່ເງິນເກັບສິບເກັບຊາວ ພໍໄດ້ສົ່ງລູກເຂົ້າໂຮງຮຽນແນ່ລູກເອີຍ. ໂດຍ ພໍໄດ້ຊື້ຂະໜົມເຂົ້າຕົ້ມໃຫ້ລູກໄປໂຮງຮຽນ. ໝູ່ເກັບ ຫ້າສອບນີ້ໄດ້ຈັກມື້ ໄດ້ຈັກເດືອນ? ກໍໄດ້ເຫິງເຕີບໄດ໋ລູກເອີຍ ໄດ້ຢູ່ເດືອນປາຍ. ຫ້າສອບໄດ໋ ຫ້າສອບນີ້ຫັ້ນໄດ້ຢູ່ 5 ເດືອນ 6 ເດືອນພຸ້ນແລ້ວ. ໂອ້ ສອບລະເດືອນປາຍ. ແມ່ນ. ແບບຄືຄືນນີ້ກໍບໍ່ໄດ້ໜຶ້ງ. ໂດຍ ປຸ້ນເຂົ້າເຢັນ ແລ້ວຫາກໍມາຫັ້ນເດ້ ກໍຊິວ່າມາພັດຢ້ານລູກມາແບບຄືດຽວນີ້ຫັ້ນແຫຼະ ເພາະວ່າຄຶດຢູ່ມື້ນີ້ຫັ້ນ ເພາະວ່າມາແຕ່ລະເທື່ອນີ້ບໍ່ໄດ້ມີພາເຂົ້າ. ໂອ້ ແລະມາເຂົ້າປະມ້ຽນ ແລະມື້ນີ້ຫັ້ນ ຄັນວ່າລູກມາແບບມື້ນັ້ນຫຼາຍຄົນແຫຼະ ວ່າຊິແຕ່ງໃຫ້ໄປຊື້ລາບຊີ້ນຈັກສອງສາມຊຸດນີ້. ໂດຍ ແລ້ວກໍຊິໜຶ້ງເຂົ້າ ແລ້ວກໍຊິແຕ່ງພາເຂົ້າ. ໂອ້ ກິນເຂົ້າກ່ອນ ແລ້ວຈັ່ງລູກເມືອແບບຊີ້. ໂດຍ ຫັ້ນ ແມ່ຄິດໃນໃຈຫັ້ນນະ ລູກເອີຍ. ກະ ໂດຍ ແລ້ວແຕ່ແມ່ເດີ. ໂດຍ ແລ້ວແຕ່ນ້ຳຈິດນ້ຳໃຈແມ່ນະ. ບໍ່ ແມ່ຄິດຢູ່ ລູກເອີຍ ຄິດຢູ່ວ່າ ລູກມາ ມາວານນີ້ພາເຂົ້າກໍບໍ່ມີ. ໂດຍ ແລະມື້ນີ້ຫັ້ນຕັ້ງໃຈວ່າ ມາເຂົ້າ ມາເຂົ້າຫັ້ນເຕັມຖ້ວຍສອງຖ້ວຍພຸ້ນ. ຫາກມື້ນີ້ເພິ່ນຊິມາຢູ່ບໍ່ມື້ນີ້? ບໍ່ຮູ້ ມັນເຮົາຊິໄປຊ່ວຍທຳໄພນ້ຳຖ້ວມໄດ໋ມື້ນີ້ນະ. ໂດຍ ໂອ້ ບໍ່ມາກະບໍ່ວ່າຫຍັງລູກເອີຍ. ໂດຍ ມັນຊິບໍ່ເນົ່າຖິ້ມບໍ່ເຂົ້າເຈົ້າ? ບໍ່ ແມ່ຊິໜຶ້ງ ມື້ແລງກະໜຶ້ງ. ກະມີແຕ່ເຈົ້າມີເຂົ້າຫຼາຍກະຄະແນນວ່າມີຄົນທຸກຄົນຍາກກວ່າເຈົ້າຫັ້ນນະ. ໂດຍ ເຈົ້າກໍຕັກແບ່ງໃຫ້ເພິ່ນຈັກເລັກຈັກນ້ອຍເດີ. ໂດຍ ແບ່ງປັນກັນເດີ. ໂດຍ ເພາະວ່າເພິ່ນທານໃຫ້ເຮົາ ເຮົາກໍທານຕໍ່ ເພິ່ນກໍຊິໄດ້ບຸນຕໍ່ຫັ້ນນະ. ເມື່ອວານນີ້ກະແມ່ກະແບ່ງໃຫ້ຢູ່ ນາງອັນພວນ ມື້ເຈົ້າມາສົ່ງເຂົ້າຫັ້ນເດ້ ມື້ໂທຫັ້ນເດ້ ເມື່ອວານນີ້ຫັ້ນເດ້. ນາງຜູ້ມັນມີລົດອັນເວັບໄທຄັນສີແດງ ມີລູກສອງຄົນ ກະລົດ ລູກມັນເຮັດລົດ ເມື່ອວານນີ້ບຸນໆໆນະ ບໍ່ມີເຂົ້າ ເຂົາກະຕັກໃຫ້. ບໍ່ມີເຂົ້າມາ. ໂດຍ ເຂົາກະຕັກໃຫ້. ໂດຍ ໄດ້ເລີຍເດີ ມື້ໜ້າຈັ່ງລົມນຳເດີ. ໂດຍ ໂດຍ ມັນເວລາກໍພໍສົມຄວນເລີຍເດີ. ພີ່ນາງນະ ບ່າວໄປປະກັນເດີມື້ນີ້ເດີ. ໂດຍ ດຽວໃຫ້ບ່າວເມກເຂົ້າມາຫາເດີ. ຂອບໃຈນະບ່າວ. ໂດຍ ຂອບໃຈ. ໂດຍ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງດູ ອວຍພອນໃຫ້ເບິ່ງແດ່ ອວຍພອນ ໃຈດີ. ອວຍພອນໃຫ້ຟັງແດ່. ຫຼາຍໆເດີ ໃຫ້ຢູ່ດີມີແຮງລູກ. ເວົ້າແດ່ ລອງເວົ້າເບິ່ງດູ. ເອົາມາ ນົບແລ້ວແມ່. ລອງເວົ້າເບິ່ງ ມື້ນະບ່າວສອນນະ. ເອົາ ໜຶ່ງ ສອງ ສາມ. ຂອບຄຸນເດີ ພໍ່ໃຫຍ່ໃຈດີ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ. ສາທຸ. ໂອເຄ ສາທຸແຫຼະ. ຍໍມືຂຶ້ນຫົວ ສາທຸ ແບບນີ້. ເວົ້ານຳແຫຼະປາກນະ ສາທຸ ວ່ານີ້. ສາທຸ. ແນວນີ້ເດີ. ບາຍບາຍ ວ່າບາຍບາຍກ່ອນ. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ.